ສະບາຍດີ, ມື້ນີ້ຂ້ອຍຢາກມາບອກກັບວິທີທີ່ຂ້ອຍໃຊ້ ທີ່ສາມາດຮຽນເວົ້າພາສາລາວແບບມີການພັດທະນາເລື້ອຍໆ. ວິທີແລກນັ້ນຄືການອ່ານພາສາລາວໄດ້. ມັນເຮັດໃຫ້ພວກເຮົາໄດ້ຮຽນຄຳສັບໃໝ່ໆ ແລະ ມັນຊິຊ່ອຍການພັດທະນາ ຮູ້ ແລະ ເຂົ້າໃຈພາສາ. ວິທີທີສອງຄືການຟັງພາສາລາວຢູ່ໃນຂ່າວ, ຢູ່ໃນເພງ ຫຼື ຢູ່ໃນໜັງ. ວິທີທີສາມຄືການຝຶກເວົ້າພາສາລາວ ຄູ່ມື້ກັບຄົນອື່ນ. ເວລາທີ່ພວກເຮົາເວົ້ານຳຄົນອື່ນນັ້ນ, ພວກເຮົາມີການວ່າ ພວກເຮົາເວົ້າດີພໍບໍ່ ຫຼື ເພິ່ນເຂົ້າໃຈຢູ່ບໍ່? ຖ້າເພິ່ນບໍ່ເຂົ້າໃຈ ແມ່ນພວກເຮົາເວົ້າບໍ່ຂອດ ແລະ ມັນຊ່ອຍໃຫ້ພວກເຮົາເຫັນວ່າພວກເຮົາອາດຈະປ່ຽນແປງມັນເປັນແນວໃດ ເພື່ອໃຫ້ຄົນອື່ນເຂົ້າໃຈພວກເຮົາດີຂຶ້ນ. ຫວັງວ່າວິທີນີ້ຈະຊ່ອຍເຈົ້າໄດ້ຄືກັນ.